ທ້າຍສະຕະວັດທີ 19 ລັດທິທຶນນິຍົມໄດ້ກາຍເປັນລັດທິຈັກກະພັດ ຂະຫຍາຍອານາເຂດ ແລະ ການຮຸກຮານ. ພວກລ່າເມືອງຂຶ້ນຝຣັ່ງໄດ້ເຂົ້າຮຸກຮານອິນໂດຈີນ ແລະ ຍຶດເອົາປະເທດລາວເປັນຫົວເມືອງຂຶ້ນຂອງພວກເຂົາໃນປີ 1893. ພວກຈັກກະພັດຜູ້ຮຸກຮານໄດ້ທຳການກົດຂີ່ຂູດຮີດປະຊາຊົນລາວຄືດັ່ງຂ້າທາດ. ພວກເຂົາໄດ້ບັງຄັບປະຊາຊົນລາວໃຫ້ເປັນຂ້ອຍຂ້າມ້າຕາງ ແລະ ເຂັ່ນຂ້າປະຊາຊົນລາວຢ່າງໂຫດຮ້າຍ. ຍ້ອນຄວາມຈົງຮັກພັກດີຕໍ່ຊາດ, ນ້ຳໃຈຮັກຊາດ ແລະ ມູນເຊື້ອຕໍ່ສູ້ບໍ່ຍອມຈຳນົນຂອງປະຊາຊົນລາວບັນດາເຜົ່າ, ໂດຍບໍ່ຍອມເປັນຂ້ອຍຂ້າມ້າໃຊ້ຂອງຈັກກະພັດຜູ້ຮຸກຮານ, ປະຊາຊົນລາວບັນດາເຜົ່າໄດ້ພາກັນລຸກຮືຂຶ້ນຕໍ່ສູ້ຕ້ານແອກຄອບຄອງຂອງຈັກກະພັດລ່າເມືອງຂຶ້ນຝຣັ່ງດ້ວຍຄວາມຄຽດແຄ້ນ. ໃນປີ 1901 ເຖິງປີ 1903 ແມ່ນການລຸກຮືຂຶ້ນຕໍ່ສູ້ຕ້ານຈັກກະພັດລ່າເມືອງຂຶ້ນຝຣັ່ງຂອງພໍ່ກະດວດ ຢູ່ແຂວງສະຫວັນນະເຂດ. ປີ 1901 ຫາປີ 1937 ແມ່ນການລຸກຮືຂຶ້ນຂອງອົງແກ້ວອົງກົມມະດຳ ຢູ່ແຂວງສາລະວັນ. ປີ 1918 ຫາປີ 1922 ແມ່ນການລຸກຮືຂຶ້ນຂອງພີ່ນ້ອງລາວສູງ ໂດຍການນຳພາຂອງເຈົ້າຟ້າປັດໄຈ, ຕະຫຼອດຮອດການລຸກຮືຂຶ້ນດ້ວຍອາວຸດຂອງຂະບວນຊາວໄຮ່ນາບັນດາເຜົ່າທີ່ຮັກຊາດ ຕ້ານພວກລ່າເມືອງຂຶ້ນຕັ້ງຫຼາຍຄັ້ງຫຼາຍຫົນຕໍ່ເນື່ອງກັນຢ່າງອົງອາດກ້າຫານ. ແຕ່ຂະບວນການຕໍ່ສູ້ເຫຼົ່ານັ້ນເກີດຂຶ້ນດ້ວຍໂຕມັນເອງ ຢູ່ໃນຊົນເຜົ່າ ແລະ ຢູ່ທ້ອງຖິ່ນຈຳນວນໜຶ່ງ ດ້ວຍອາລົມຄຽດແຄ້ນຕາມກຸ່ມກ້ອນໃຜມັນ, ໂດຍບໍ່ມີການປະສານສົມທົບຈາກທົ່ວປະເທດ, ຂາດແນວທາງ ແລະ ຍັງບໍ່ທັນມີພັກນຳພາຢ່າງຖືກຕ້ອງ. ຂະບວນການຕໍ່ສູ້ນັ້ນ ຊ້ຳພັດດຳເນີນໄປໃນເງື່ອນໄຂທີ່ສະພາບທາງສາກົນຍັງບໍ່ທັນອຳນວຍ, ໃນທີ່ສຸດກໍຖືກປາບປາມຢ່າງນອງເລືອດ ແລະ ປະຊາຊົນລາວບັນດາເຜົ່າກໍບໍ່ສາມາດຫຼຸດພົ້ນອອກຈາກສະພາບແຫ່ງຄວາມເປັນຂ້ອຍຂ້າມ້າໃຊ້ ແລະ ຊີວິດອັນລຳບາກໄດ້ເລີຍ. ໂດຍຊອກເຫັນສັດຈະທຳທີ່ຍິ່ງໃຫຍ່ຈາກການປະຕິວັດຣັດເຊຍ ເພື່ອພາລະກິດກູ້ຊາດ ແລະ ປົດປ່ອຍຊາດ, ແມ່ນບໍ່ມີຫົນທາງອື່ນໃດນອກຈາກເຮັດການປະຕິວັດ. ທ່ານ ໂຮຈິມິນ ນັກຮົບຜູ້ດີເລີດຂອງຂະບວນການຄອມມູນິດສາກົນ ໄດ້ນຳເອົາສັດຈະທຳດັ່ງກ່າວເຂົ້າອິນໂດຈີນ ໂດຍສົມທົບກັບລັດທິຮັກຊາດອັນແທ້ຈິງ ກັບລັດທິມາກເລນິນ, ເຮັດໃຫ້ຂະບວນການປະຕິວັດຢູ່ອິນໂດຈີນຕິດພັນກັບຂະບວນການປະຕິວັດໂລກ. ປີ 1930 ພັກຄອມມູນິດອິນໂດຈີນໄດ້ກຳເນີດເກີດຂຶ້ນ, ໂດຍແມ່ນທ່ານ ໂຮຈິມິນ ເປັນຜູ້ກໍ່ຕັ້ງ. ທ່ານໄດ້ນຳພາຂະບວນການຕໍ່ສູ້ຂອງປະຊາຊົນສາມຊາດອິນໂດຈີນໃຫ້ກ້າວຂຶ້ນສູ່ຄຸນນະພາບໃໝ່. ປີ 1945 ໂດຍກຳແໜ້ນກາລະໂອກາດປະຫວັດສາດທີ່ເກີດຈາກໄຊຊະນະອັນຍິ່ງໃຫຍ່ຂອງສະຫະພາບໂຊວຽດ ແລະ ບັນດາກຳລັງຕ້ານຟາຊິດໃນສົງຄາມໂລກຄັ້ງທີສອງ, ພ້ອມກັບການລຸກຮືຂຶ້ນໃນທົ່ວປະເທດຂອງປະຊາຊົນຫວຽດນາມໃນເດືອນສິງຫາ ປີ 1945, ປະຊາຊົນລາວພາຍໃຕ້ການນຳພາຂອງພັກຄອມມູນິດອິນໂດຈີນ ກໍໄດ້ດຳເນີນການລຸກຮືຂຶ້ນຍາດເອົາອຳນາດການປົກຄອງໃນທົ່ວປະເທດມາໄດ້ຢ່າງມີໄຊ, ປະກາດຄວາມເປັນເອກະລາດຂອງຊາດເປັນເທື່ອທຳອິດໃນປະຫວັດສາດຂອງຊາດລາວຕໍ່ໂລກ ເມື່ອວັນທີ 12 ຕຸລາ ປີ 1945. ປີ 1946 ພວກລ່າເມືອງຂຶ້ນຝຣັ່ງໄດ້ຕ່າວຄືນມາຮຸກຮານປະເທດລາວອີກເປັນຄັ້ງທີສອງ. ໂດຍການນຳພາຂອງຄະນະພັກແຄວ້ນລາວ ໄດ້ເດັດດ່ຽວປຸກລະດົມປວງຊົນລາວທັງຊາດລຸກຂຶ້ນຕໍ່ສູ້ ໂດຍຮ່ວມສຳພັນສູ້ຮົບຢ່າງແໜ້ນແຟ້ນກັບກຳລັງປະກອບອາວຸດຂອງປະຊາຊົນຫວຽດນາມ ແລະ ກຳປູເຈຍອ້າຍນ້ອງ, ຕັດສິນໃຈດຳເນີນການຕໍ່ສູ້ຍາວນານຮອບດ້ານ ເພື່ອຕີຊະນະສັດຕູຜູ້ຮຸກຮານ. ແນວທາງອັນຖືກຕ້ອງຂອງພັກໄດ້ຊຸກຍູ້ການປະຕິວັດລາວໃຫ້ຂະຫຍາຍຕົວຢ່າງແຂງແຮງ. ຖານທີ່ໝັ້ນຕໍ່ຕ້ານໄດ້ເປັນຕົນເປັນໂຕຂຶ້ນຢູ່ຫຼາຍທ້ອງຖິ່ນ ແລະ ຫຼາຍບໍລິເວນ. ໂດຍການນຳພາຂອງສະຫາຍ ໄກສອນ ພົມວິຫານ, ໃນວັນທີ 20 ມັງກອນ ປີ 1949 ກອງທັບລາວອິດສະຫຼະ ຊຶ່ງແມ່ນກອງທັບປະຕິວັດ ໄດ້ຮັບການສ້າງຕັ້ງຂຶ້ນ ແລະ ໄດ້ເຄື່ອນໄຫວຢ່າງພິລະອາດຫານຢູ່ເຂດລາວຮຸ່ງ ເມືອງຊຽງຄໍ້ ແຂວງຫົວພັນ, ທັງສ້າງຮາກຖານປະຊາຊົນທັງສູ້ຮົບ. ວັນທີ 13 ເດືອນ 8 ປີ 1950 ກອງປະຊຸມໃຫຍ່ແນວລາວຕໍ່ຕ້ານທົ່ວປະເທດໄດ້ໄຂຂຶ້ນຢູ່ແຫ່ງໜຶ່ງຂອງແຂວງຫົວພັນ. ກອງປະຊຸມໄດ້ວາງແນວທາງການປະຕິວັດອັນເປັນເອກະພາບໃຫ້ແກ່ການຕໍ່ສູ້ກູ້ຊາດ, ສະແດງອອກໂດຍຫຍໍ້ໃນໂຄງການການເມືອງ 12 ຂໍ້, ແນໃສ່ເພີ່ມທະວີຄວາມສາມັກຄີປວງຊົນອ້ອມຂ້າງແນວລາວອິດສະຫຼະ, ເປັນເອກະພາບກັນໃນເຈດຈຳນົງ ແລະ ນະໂຍບາຍກໍ່ສ້າງກຳລັງປະກອບອາວຸດ, ກຳລັງການເມືອງ, ອຳນາດການປົກຄອງ ແລະ ຖານທີ່ໝັ້ນປະຕິວັດ ເພື່ອຊຸກຍູ້ຢ່າງແຂງແຮງໃຫ້ແກ່ການຕໍ່ສູ້ຍາວນານສຳລັບການປົດປ່ອຍຊາດ ແລະ ນຳເອົາສິດເສລີພາບ, ປະຊາທິປະໄຕ ແລະ ແກ້ໄຂຊີວິດການເປັນຢູ່ມາໃຫ້ປະຊາຊົນ. ກອງປະຊຸມຍັງໄດ້ວາງແນວທາງການຕ່າງປະເທດຄື ສາມັກຄີກັບປະຊາຊົນຫວຽດນາມ ແລະ ກັບປະຊາຊົນກຳປູເຈຍ, ພົວພັນກັບຂະບວນການປະຊາທິປະໄຕ ແລະ ແນວໂຮມສັນຕິພາບໂລກ. ຈັກກະພັດລ່າເມືອງຂຶ້ນຝຣັ່ງໄດ້ຖືກປະລາໄຊຮອບດ້ານຢູ່ສະໜາມຮົບອິນໂດຈີນ, ກໍຄືການປະລາໄຊຢ່າງເຈັບແສບຢູ່ດຽນບຽນຟູ. ພວກເຂົາຈຳຕ້ອງຍອມຈຳນົນ ແລະ ຍອມເຊັນສັນຍາເຊີແນວປີ 1954 ກ່ຽວກັບອິນໂດຈີນ, ຮັບຮູ້ຄວາມເປັນເອກະລາດ, ອະທິປະໄຕ, ເອກະພາບ ແລະ ຜືນແຜ່ນດິນອັນຄົບຖ້ວນຂອງສາມຊາດອິນໂດຈີນ, ຮັບຮູ້ຖານະຖືກກົດໝາຍຂອງບັນດາກຳລັງປະຕິວັດ ແລະ ຮັບຮູ້ສອງແຂວງຊຳເໜືອ ແລະ ຜົ້ງສາລີ ເປັນເຂດຄຸ້ມຄອງໂດຍກົງຂອງກຳລັງປະຕິວັດ. ໄດ້ຢັ້ງຢືນວ່າ ການປະຕິວັດຢູ່ສາມຊາດອິນໂດຈີນ ແມ່ນການປະຕິວັດຊາດປະຊາທິປະໄຕປະຊາຊົນ ແລະ ກ້າວຂຶ້ນເຮັດການປະຕິວັດສັງຄົມນິຍົມ ເພື່ອເຮັດສຳເລັດໜ້າທີ່ນຳພາພາລະກິດຕີເອົາໄຊຊະນະພວກລ່າເມືອງຂຶ້ນຜູ້ຮຸກຮານ ແລະ ພວກຈັກກະພັດທີ່ແຊກແຊງ. ພັກຄອມມູນິດຕ້ອງອອກເຄື່ອນໄຫວເປີດເຜີຍ. ກອງປະຊຸມໃຫຍ່ຄັ້ງທີ 2 ຂອງພັກຄອມມູນິດອິນໂດຈີນ ທີ່ໄຂຂຶ້ນໃນວັນທີ 10 ຫາວັນທີ 19 ເດືອນກຸມພາ ປີ 1951 ຈຶ່ງໄດ້ຕົກລົງໃຫ້ສ້າງຕັ້ງພັກຂອງແຕ່ລະປະເທດຂຶ້ນ ເພື່ອນຳພາການປະຕິວັດຢູ່ປະເທດຄື ລາວ, ຫວຽດນາມ, ກຳປູເຈຍ ໃຫ້ສອດຄ່ອງກັບສະພາບຕົວຈິງ ເພື່ອນຳພາການຕໍ່ຕ້ານຢູ່ແຕ່ລະປະເທດໄປເຖິງໄຊຊະນະຢ່າງສົມບູນ. ໂດຍປະຕິບັດມະຕິດັ່ງກ່າວນັ້ນ, ບັນດາສະມາຊິກພັກຄອມມູນິດໃນອົງຄະນະພັກແຄວ້ນລາວ ໄດ້ສືບຕໍ່ນຳພາການຕໍ່ຕ້ານຂອງຈັກກະພັດລ່າເມືອງຂຶ້ນຝຣັ່ງ ແລະ ກະກຽມເງື່ອນໄຂເພື່ອກ້າວໄປເຖິງການສ້າງຕັ້ງພັກຂອງຕົນ ເພື່ອສືບຕໍ່ນຳພາພາລະກິດປະຕິວັດກ້າວຂຶ້ນຢ່າງໜັກແໜ້ນ. ພາຍຫຼັງທີ່ມີການກະກຽມໄລຍະໜຶ່ງຢ່າງລະອຽດແລ້ວ, ກອງປະຊຸມໃຫຍ່ຄັ້ງທີ 1 ຂອງພັກປະຊາຊົນລາວ ຢູ່ເຂດປົດປ່ອຍຊຳເໜືອ ໄດ້ໄຂຂຶ້ນຢ່າງປິດລັບ ໂດຍມີ 25 ສະຫາຍ ຕາງໜ້າໃຫ້ສະມາຊິກພັກທົ່ວປະເທດ ຈຳນວນ 420 ສະຫາຍເຂົ້າຮ່ວມປະຊຸມ. ກອງປະຊຸມໃຫຍ່ໄດ້ລົງມະຕິສ້າງຕັ້ງພັກຂອງຕົນຂຶ້ນໃນວັນທີ 22 ເດືອນມີນາ ປີ 1955 ໂດຍໃສ່ຊື່ວ່າ ພັກປະຊາຊົນລາວ, ເຊິ່ງເປັນຜູ້ສືບທອດພາລະກິດອັນສົມກຽດຂອງພັກຄອມມູນິດອິນໂດຈີນ ແລະ ມູນເຊື້ອພີລະອາດຫານຂອງວີລະບຸລຸດ ທີ່ຍອມເສຍສະຫຼະຊີວິດເພື່ອຊາດ, ເປັນຕົວແທນອັນແທ້ຈິງຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານເຜົ່າຕ່າງໆໃນທົ່ວປະເທດ. ກອງປະຊຸມໄດ້ເລືອກຕັ້ງຄະນະນຳຂອງພັກລວມມີຫ້າສະຫາຍ, ໂດຍແມ່ນສະຫາຍ ໄກສອນ ພົມວິຫານ ໄດ້ຖືກເລືອກໃຫ້ເປັນເລຂາທິການໃຫຍ່ຄະນະຊີ້ນຳສູນກາງພັກປະຊາຊົນລາວ, ທັງເປັນເລຂາທິການຂອງຄະນະພັກທະຫານ ແລະ ເປັນຜູ້ບັນຊາການທະຫານສູງສຸດ. ເພື່ອສຳເລັດໜ້າທີ່ອັນໜັກໜ່ວງແຕ່ມີກຽດສະຫງ່ານັ້ນ, ກອງປະຊຸມໄດ້ວາງບັນດານະໂຍບາຍພື້ນຖານ ແລະ ໂຄງການດຳເນີນງານສະເພາະໜ້າຂອງພັກວາງອອກ 12 ຂໍ້, ຊຶ່ງແນໃສ່ສືບຕໍ່ຕ້ານພວກຈັກກະພັດລ່າເມືອງຂຶ້ນ ແລະ ພວກລູກແຫຼ້ງຕີນມືຂອງພວກເຂົາ, ຕໍ່ສູ້ທວງໃຫ້ລັດຖະບານລາຊະອານາຈັກຕ້ອງຈິງໃຈຮ່ວມມືກັບກຳລັງຝ່າຍປະເທດລາວ ເພື່ອປະຕິບັດສັນຍາຢຸດຍິງ, ປັບປຸງສັນຕິພາບ, ປະຕິບັດສິດເສລີພາບປະຊາທິປະໄຕ, ດຳເນີນການເລືອກຕັ້ງໃນທົ່ວປະເທດຢ່າງເສລີ, ເຕົ້າໂຮມປະເທດລາວເປັນເອກະພາບ, ສ້າງຕັ້ງລັດຖະບານປະສົມ, ສ້າງຕັ້ງແນວໂຮມເອກະພາບແຫ່ງຊາດຢ່າງກວ້າງຂວາງ, ກໍ່ສ້າງ ແລະ ປັບປຸງກຳລັງປະກອບອາວຸດ ແລະ ເຄື່ອງປະກອບອາວຸດ ໃຫ້ກາຍເປັນກອງທັບປະຊາຊົນ ເພື່ອປົກປັກຮັກສາເຂດທີ່ໝັ້ນ. ຍ້ອນການນຳພາອັນປີຊາສາມາດສະຫຼາດສ່ອງໃສຂອງພັກ ແລະ ນ້ຳໃຈຮັກຊາດອັນແຮງກ້າ, ປະກອບກັບມູນເຊື້ອຕໍ່ສູ້ອົງອາດກ້າຫານບໍ່ຍອມຈຳນົນຂອງກອງທັບ ແລະ ປະຊາຊົນບັນດາເຜົ່າ, ໄດ້ຕີຕ້ານ ແລະ ທັບມ້າງສັດຕູໃຫ້ປະລາໄຊຢ່າງລຽນຕິດ ຍາດໄດ້ໄຊຊະນະແຕ່ລະບັ້ນຮົບເປັນກ້າວໆມາ. ສາມາດທັບມ້າງທິດສະດີຈັກກະພັດລ່າເມືອງຂຶ້ນແບບໃໝ່ ທີ່ໃຊ້ຄົນອິນໂດຈີນຂ້າຄົນອິນໂດຈີນ ໃຫ້ປະລາໄຊຢ່າງເຈັບແສບ ແລະ ສິ້ນເຊີງ. ຍ້ອນພາລະກິດປະຕິວັດຮຽກຮ້ອງຕ້ອງການສະພາບການພາຍໃນ ແລະ ຂອງໂລກພວມອຳນວຍ, ຍ້ອນການຊັ່ງຊາກຳລັງລະຫວ່າງເຮົາກັບສັດຕູ ພວມເປັນຜົນດີໃຫ້ແກ່ພວກເຮົາ. ເຫດການສຳຄັນດັ່ງກ່າວນີ້ ມັນແມ່ນຄວາມຮຽກຮ້ອງຕ້ອງການຂອງປວງຊົນລາວທັງຊາດ ເພື່ອກ້າວໄປເຖິງຄວາມຖືກຕ້ອງປອງດອງຊາດຢ່າງແທ້ຈິງ, ເຮັດໃຫ້ສົງຄາມຮຸກຮານຂອງລັດທິລ່າເມືອງຂຶ້ນແບບໃໝ່ຢູ່ລາວຕ້ອງຢຸດຕິລົງ, ເຮັດໃຫ້ກົນອຸບາຍຂອງພວກເຂົາທີ່ຫວັງຢາກເອົາລາວເປັນຫົວເມືອງຂຶ້ນແບບໃໝ່ ແລະ ເປັນຖານທັບກໍ່ສົງຄາມຂອງພວກເຂົາ, ຊຶ່ງພວກເຂົາໄດ້ພະຍາຍາມແຕ່ດົນນານແລ້ວນັ້ນ ຕ້ອງປະລາໄຊຢ່າງໜັກໜ່ວງ ແລະ ເຈັບແສບທີ່ສຸດ. ການປະຕິວັດປົດປ່ອຍຊາດປະຊາທິປະໄຕ ນັບມື້ນັບກ້າວໄປໃນທ່າມີໄຊຕະຫຼອດການນັ້ນ, ມັນໄດ້ຢັ້ງຢືນເຖິງແນວທາງນະໂຍບາຍທີ່ຖືກຕ້ອງ ພາຍໃຕ້ການຊີ້ນຳອັນປີຊາສາມາດ ແລະ ສະຫຼາດສ່ອງໃສຂອງພັກເຮົາ. ການລຸກຮືຂຶ້ນຍຶດອຳນາດຂອງປະຊາຊົນໄດ້ຟົດຟື້ນຂຶ້ນຢ່າງແຮງກ້າ ດ້ວຍກະແສຟອງປະຕິວັດທີ່ຂະຫຍາຍຕົວໄປທົ່ວທຸກແຫ່ງຫົນໃນທົ່ວປະເທດ. ຕະຫຼອດໄລຍະແຫ່ງການຕໍ່ສູ້ຢ່າງທໍລະຫົດອົດທົນ ແລະ ເສຍສະຫຼະ ສືບຕໍ່ມີໄຊຢ່າງເນືອງນິດລຽນຕິດ. ໃນທີ່ສຸດ ກາລະໂອກາດຍາດເອົາໄຊຊະນະຢ່າງສົມບູນກໍໄດ້ມາເຖິງ, ໂດຍກຳແໜ້ນກາລະໂອກາດພັນປີມີເທື່ອໜຶ່ງ ຄືສະພາບການຂອງໂລກເອື້ອອຳນວຍ, ໂດຍສະເພາະຢູ່ຫວຽດນາມ ແລະ ກຳປູເຈຍ. ຢູ່ກຳປູເຈຍ, ແນວໂຮມເອກະພາບກຳປູເຈຍ ໄດ້ຕີສັດຕູຢ່າງແຂງແຮງ, ຍາດໄດ້ໄຊຊະນະຢ່າງຕໍ່ເນື່ອງ ແລະ ໃນທີ່ສຸດ ກຳລັງແນວໂຮມເອກະພາບກຳປູເຈຍກໍປົດປ່ອຍນະຄອນຫຼວງພະນົມເປັນໄດ້ ໃນວັນທີ 17 ເມສາ ປີ 1975 ແລະ ສາມາດປົດປ່ອຍທົ່ວປະເທດໄດ້ຢ່າງວ່ອງໄວ. ຢູ່ຫວຽດນາມ, ກຳລັງປົດປ່ອຍພາກໃຕ້ໄດ້ທຳລາຍກຳລັງຕໍ່ຕ້ານຂອງພວກຈັກກະພັດ ແລະ ນະຄອນໄຊງ່ອນແຕກທະລຸພູຜາຍ ແລະ ສາມາດປົດປ່ອຍຕົວເມືອງໄຊງ່ອນທີ່ໝັ້ນສຸດທ້າຍຂອງພວກເຂົາ ໃນວັນທີ 30 ເມສາ ປີ 1975. ພັກປະຊາຊົນປະຕິວັດລາວ ໄດ້ຮຽກຮ້ອງທົ່ວກອງທັບ ແລະ ທົ່ວປວງຊົນລາວ ປະຕິບັດຍຸດໂທບາຍຕໍ່ສູ້ໃນໄລຍະໃໝ່ ໂດຍໃຊ້ສາມບາດຄ້ອນຍຸດທະສາດເພື່ອປົດປ່ອຍປະເທດຊາດ. ໂດຍປະຕິບັດຕາມຄຳຮຽກຮ້ອງຂອງສູນກາງພັກ, ປະຊາຊົນລາວບໍ່ຈຳແນກຊົນຊັ້ນ, ຊົນຊາດ, ເພດໄວ ໄດ້ສາມັກຄີເປັນໃຈດຽວ ລຸກຂຶ້ນຍຶດອຳນາດການປົກຄອງ, ທັບມ້າງກົງຈັກການປົກຄອງ ແລະ ກົງຈັກທະຫານຂອງພວກປະຕິການຂົວຈັດ, ທັບມ້າງອົງການ ແລະ ບັນດາກົງຈັກສົງຄາມອື່ນໆຂອງຈັກກະພັດ ແລະ ລູກມືໃນຂອບເຂດທົ່ວປະເທດ. ວັນທີ 5 ເດືອນສິງຫາ ປີ 1975 ປະຊາຊົນລາວໄດ້ລຸກຮືຂຶ້ນທັບມ້າງອຳນາດການປົກຄອງທີ່ເປັນລູກມືໃຫ້ຈັກກະພັດໄດ້ທຸກໆແຂວງ ແລະ ກຳແພງນະຄອນວຽງຈັນໂດຍພື້ນຖານ. ຈາກນັ້ນ ໃນວັນທີ 23 ເດືອນສິງຫາ ປີ 1975 ປະຊາຊົນກຳແພງນະຄອນວຽງຈັນ ແລະ ແຂວງວຽງຈັນ ກໍໄດ້ລຸກຮືຂຶ້ນໂຄ່ນລົ້ມອຳນາດການປົກຄອງເກົ່າຂອງຈັກກະພັດ ແລະ ພວກປະຕິການຂົວຈັດ ແລ້ວສ້າງຕັ້ງອຳນາດການປົກຄອງປະຕິວັດຂຶ້ນແທນ, ອັນເປັນການມ້ວນທ້າຍຂອງຂະບວນການລຸກຮືຂຶ້ນຍຶດອຳນາດໃນຂອບເຂດທົ່ວປະເທດ. ອຳນາດການປົກຄອງ ແລະ ກຳລັງທະຫານຮຸ່ນ ຖືກພັງທະລາຍແຕ່ພື້ນຖານຈົນຮອດຂັ້ນສູງສຸດ. ອຳນາດການປົກຄອງທັງໝົດຕົກຢູ່ໃນກຳມືຂອງກຳລັງປະຕິວັດ ແລະ ປະຊາຊົນລາວຢ່າງສົມບູນ. ການປະຕິວັດມີໄຊຢ່າງສະຫງ່າງາມ, ການຮຸກຮານ ແລະ ການຍຶດຄອງຂອງລັດທິລ່າເມືອງຂຶ້ນແບບໃໝ່ຂອງຈັກກະພັດໃນສາມປະເທດອິນໂດຈີນ ໄດ້ຖືກປະລາໄຊຢ່າງສິ້ນເຊີງ. ວັນທີ 1 ເຖິງວັນທີ 2 ເດືອນທັນວາ ປີ 1975 ກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດຄັ້ງທີ 1 ໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍຢູ່ນະຄອນຫຼວງວຽງຈັນ. ກອງປະຊຸມໄດ້ເປັນເອກະສັນຜ່ານມະຕິປະຫວັດສາດ ຄື ປະກາດລົບລ້າງລະບອບລາຊາທິປະໄຕຢ່າງສິ້ນເຊີງ ແລະ ສະຖາປະນາປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ ປີ 1975. 21 ມີນາ ມີຢາດນ້ຳຕາ ມີທັງຄວາມຕາຍ ມີເສຍອົງຄະ ເສຍແຂນຂາ ຍ້ອນສົງຄາມທຳລາຍ. ສິ່ງທີ່ເຫຼືອຄ້າງໄວ້ ຄືແຜກາຍແຜໃຈຕະຫຼອດການ. ມູນເຊື້ອປະຫວັດສາດ. ນ້ຳໃຈວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ. 21 ມີນາ 1946. ທະນົງໃຈສູ່ລູກ ແລະ ຫຼານ ວີລະກຳມູນເຊື້ອອາດຫາ ວີລະກຳບັ້ນຮົບ 21. ພາຍໃຕ້ຄັນທຸງປະຕິວັດ ໂດຍມີພັກຄອມມູນິດອິນໂດຈີນຊີ້ນຳນຳພາ, ຄະນະພັກແຄວ້ນລາວໄດ້ຮັບການສ້າງຕັ້ງຂຶ້ນໃນວັນທີ 6 ກັນຍາ 1934 ເພື່ອນຳພາຂະບວນການຕໍ່ສູ້ຂອງປະຊາຊົນລາວ. ພ້ອມດຽວກັນນັ້ນ, ຄະນະພັກແຄວ້ນລາວກໍໄດ້ປຸກລະດົມຂົນຂວາຍປະຊາຊົນແຕ່ລະເຂດໃນທົ່ວປະເທດ ໃຫ້ສາມັກຄີກັນເປັນຈິດໜຶ່ງໃຈດຽວ, ພ້ອມກັນລຸກຂຶ້ນຕໍ່ສູ້ກັບການຍຶດຄອງ, ກົດຂີ່ຂູດຮີດຂອງຈັກກະພັດລ່າເມືອງຂຶ້ນແບບເກົ່າ. ປີ 1945 ຟາດຊິດໄດ້ຍອມຈຳນົນຕໍ່ຝ່າຍພັນທະມິດໃນສົງຄາມໂລກຄັ້ງທີສອງ, ກຳເອົາກາລະໂອກາດດັ່ງກ່າວ, ພາຍໃຕ້ການນຳພາຂອງພັກ, ປະຊາຊົນລາວທົ່ວປະເທດໄດ້ລຸກຂຶ້ນຍາດເອົາອຳນາດ, ໂດຍເລີ່ມຕັ້ງແຕ່ວັນທີ 18 ສິງຫາ ຫາຕົ້ນເດືອນກັນຍາ 1945 ແລະ ສ້າງຕັ້ງອົງການປົກຄອງຂອງຕົນຂຶ້ນຢູ່ໃນຫຼາຍທ້ອງຖິ່ນໃນທົ່ວປະເທດ, ສ້າງຕັ້ງກຳລັງປະກອບອາວຸດເພື່ອປ້ອງກັນຕົວເມືອງຢູ່ບັນດາຕົວເມືອງໃຫຍ່ເຊັ່ນ ວຽງຈັນ, ທ່າແຂກ, ສະຫວັນນະເຂດ, ຊຳເໜືອ, ຊຽງຂວາງ ແລະ ຫຼວງພະບາງ. ຮອດວັນທີ 12 ຕຸລາ 1945 ລັດຖະບານຊົ່ວຄາວລາວເອກະລາດໄດ້ຮັບການສ້າງຕັ້ງຂຶ້ນ, ພ້ອມທັງປະກາດປະເທດລາວເປັນປະເທດເອກະລາດຄັ້ງທຳອິດ. ແຕ່ໃນຕົ້ນປີ 1946 ປະເທດລາວຊ້ຳພັດຖືກຮຸກຮານເປັນຄັ້ງທີສອງ ໂດຍຈັກກະພັດທັງລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່. ການຮຸກຮານຄັ້ງນີ້ໄດ້ເລີ່ມຈາກພາກໃຕ້, ພາກກາງ, ເຮັດໃຫ້ເກີດການຕໍ່ສູ້ຢ່າງດຸເດືອດກັບກຳລັງແນວລາວອິດສະຫຼະຢູ່ທ່າແຂກ, ຄຳມ່ວນ ແລະ ບັ້ນຮົບໃນວັນທີ 21 ມີນາ 1946 ກາຍເປັນໜຶ່ງໃນບັ້ນຮົບປົກປ້ອງປິຕິພູມຂອງປະຊາຊົນທ່າແຂກ ແລະ ນັກຮົບປະຕິວັດທີ່ດຸເດືອດທີ່ສຸດໃນປະຫວັດສາດຂອງຊາດລາວ, ພາຍໃຕ້ການຊີ້ນຳນຳພາອັນຖືກຕ້ອງຂອງພັກປະຊາຊົນປະຕິວັດລາວ. ວັນທີ 2 ທັນວາ ປີ 1975 ປະຊາຊົນລາວບັນດາເຜົ່າສາມາດປົດປ່ອຍປະເທດຊາດອອກຈາກແອບປົກຄອງຂອງຈັກກະພັດລ່າເມືອງຂຶ້ນ ທັງແບບເກົ່າ ແລະ ແບບໃໝ່, ປະກາດລົບລ້າງລະບອບສັກດິນາລ່າເມືອງຂຶ້ນ ແລະ ປະກາດສ້າງຕັ້ງປະເທດສາທາລະນະລັດປະຊາທິປະໄຕປະຊາຊົນລາວ. ວັນປະກາດເອກະລາດ ເປັນສັນຍະລັກຂອງຄວາມເປັນນ້ຳໜຶ່ງໃຈດຽວ, ສະແດງໃຫ້ເຫັນເຖິງຄວາມເປັນປຶກແຜ່ນຂອງກຳລັງມະຫາສາມັກຄີ ໃນຂະບວນການຕໍ່ສູ້ກູ້ຊາດຕ້ານຈັກກະພັດຜູ້ຮຸກຮານ, ຈົນສາມາດຍາດໄດ້ໄຊຊະນະອັນຍິ່ງໃຫຍ່ຂອງປະຊາຊົນລາວບັນດາເຜົ່າ, ຄວາມຮັກເຊື້ອແພງຊາດ, ຮັກໃນຄວາມເປັນເອກະລາດ, ອິດສະຫຼະພາບ, ເປັນເຈົ້າຕົນເອງຂອງປະຊາຊົນລາວທຸກຊັ້ນຄົນທີ່ຮັກຫອມສັນຕິພາບ.